ນີ້ ຜົມກຳລັງປຽກ. ທຸລຽນຈ້າ ທຸລຽນ ທຸລຽນເມືອງຈັນເນາະ ເນື້ອເພິ່ນຈະປະມານນີ້ເລີຍ. ທຸລຽນເມືອງຈັນ ແຊບ ຫວານ ກອບ. ກອບນອກນຸ້ມໃນ. ຫົວເພິ່ນ ກິນທຸລຽນໄປ ເຮົາຊິເວົ້າເລື່ອງກ່ຽວກັບເຮົາເຮັດຢູທູບເນາະ ກະມັນຊິໄດ້ຢູ່ບໍ່? ຫຼາຍຄົນວ່າ ຫຼິ້ນມາແຕ່ເດືອນ 4 ເບາະ ແຕ່ເດືອນ 4 ຜູ້ຕິດຕາມຫາກໍໄດ້ 111 ຄົນ ຊິເປັນຕາຜ່ານຢູທູບນຳເຂົາຢູ່ບໍ່ ຊີ້ນະ. ແຕ່ວ່າກໍຕ້ອງໄດ້ສູ້ໄປເນາະ ແບບວ່າເຮົາຄ່ອຍລົງໄປ ໄດ້ມື້ໃດເຮົາກໍເອົາມື້ນັ້ນ. ຝາກກົດໄລຕິດຕາມກັນແດ່ເດີ. ຄືຢູທູບກັບເຟສບຸກຫັ້ນນະ ກັບຄລິບຣຽວເນາະ ຄືມັນຈະແຕກຕ່າງກັນ ແບບວ່າໂຕຢູທູບຫັ້ນ ການເຂົ້າເຖິງມັນຍາກ ແບບມັນບໍ່ຫຼາຍຄືຄລິບຣຽວ. ເຟສບຸກມັນຈະເປີດກວ້າງກວ່າ ແບບຄົນເບິ່ງຫຼາຍ ຄົນຫຼິ້ນຫຼາຍ ແລ້ວເຮົາເອົາລົງຄລິບຫັ້ນ ຫຼາຍ ຍອດວິວມັນຈະຂຶ້ນດີ ຄືຂຶ້ນຫຼາຍກວ່າເນາະ. ຄືສົມມຸດວ່າເຮົາເອົາລົງຄລິບຢູທູບ ເອົາລົງຄລິບຊັອດ ຄລິບຫຍັງນີ້ແຫຼະ ຄລິບສັ້ນຄືກັນເນາະ ຍອດວິວ 300-400 200 ບາດເຮົາເອົາໄປລົງຄລິບຣຽວໃນເຟສບຸກ ຍອດວິວເປັນພັນ 2,000 ແບບນີ້ນະ ການເຂົ້າເຖິງມັນຕ່າງກັນ. ແຊບແຮງ ງ່າຍໆ. ນວນເພິ່ນ ແຊບ ເລຍມື ນວນເພິ່ນ ນວນເພິ່ນແຕງໆນະ ແບບແຊບແຮງເດີ ທຸລຽນໜອນທອງ ທຸລຽນເມືອງຈັນເນາະ ປະເທດໄທ. ໃນຫັ້ນແຕງໆນີ້ນະ ໃນເພິ່ນນະ ໃນເພິ່ນມີເທົ່ານີ້ນະ ອີ່ມແຫຼະ ກິນບົວດຽວກໍອີ່ມແຫຼະ ແຊບແຮງ.